ເນາະ ຕາມຕິດຕາມຊົມການແຂ່ງຂັນຮອບນີ້ວ່າ ທັງສອງລຳວ່າໃຜຈະເປັນໃຜເນາະ ລະຫວ່າງແກ້ງຊັນກັບລົງກະລົງ ລົງກະລົງຢູ່ເມືອງໄດຫີນ ແກ້ງຊັນຢູ່ບ້ານປາກເຊ ລະຫວ່າງທັງສອງຝັ່ງ ທັງສອງຝັ່ງກໍໄດ້ຂຸ້ນຂ້ຽວ ຂຸ້ນຂ້ຽວ ຂຸ້ນຂ້ຽວ ການແຂ່ງຂັນ. ສະບາຍດີເພື່ອນໆທຸກຄົນເນາະ ພົບກັນອີກແລ້ວ ເຊັ່ນເກົ່າເຊັ່ນເຄີຍ ກັບລາຍການສອນທິດໄຊ Channel ພົບກັບຂ້າພະເຈົ້າສອນໄຊນີ້ ເຮົາຊິພາໝູ່ເພື່ອນໄປເບິ່ງບັນຍາກາດການແຂ່ງເຮືອເນາະ ທີ່ທ່າວັດຫຼວງນະຄອນປາກເຊ. ກະຮູ້ສຶກວ່າພໍ່ແມ່ປະຊາຊົນກຳລັງຫຼັ່ງໄຫຼກັນເຂົ້າມາ ເປັນແນວໃດ ເຮົາກະໄປເບິ່ງບັນຍາກາດກັນເລີຍເນາະ ວ່າຊິມີກິດຈະກຳຫຍັງແດ່. ເຊີນເລີຍ. ຕອນນີ້ກໍຖືວ່າເປັນມື້ ຄ່ຳໜຶ່ງເນາະ ເຊິ່ງເປັນມື້ທີສອງ ຫຼັງຈາກທີ່ວ່າເຮົາໄດ້ລອຍກະທົງ ແລ້ວກໍໄຫຼໄຟແລ້ວ ກໍເປັນມື້ແຂ່ງເຮືອເດີເນາະເຈົ້າ. ນະຕອນນີ້ກໍເປັນເວລາ 9 ໂມງຍັງເນາະ ທາງຄະນະກຳມະການເພິ່ນກໍກຳລັງມີການກ່າວເປີດງານບຸນແຂ່ງເຮືອເນາະ. ອັນນີ້ກໍເປັນບັນຍາກາດໜ້າວັດຫຼວງ ໜ້າຫໍຫຼັກເມືອງເນາະ. ດຽວເຮົາກໍຊິພາໝູ່ຜູ້ຊົມໄປເບິ່ງບັນຍາກາດລຽບແຄມນ້ຳ ວ່າຕອນນີ້ບັນດາເຮືອຕ່າງໆ ເພິ່ນກໍໄດ້ເຂົ້າມາທຽບທ່າແລ້ວບໍ່ ເພື່ອລໍຖ້າໃນການປ່ອຍເຮືອເນາະ. ນີ້ກໍແມ່ນຫ້າງຮ້ານ ເຈົ້າ ກໍຖືວ່າຂໍຂອບໃຈ ແລະກໍອວຍໄຊໃຫ້ພອນທາງທ່ານເຈົ້ານະຄອນປາກເຊ ທີ່ໃຫ້ກຽດ ຫຼາຍໆ ຮ້ານເນາະ ຂຶ້ນກ່າວເປີດເນາະ ອວຍໄຊໃຫ້ພອນແກ່ທ່ານ ຈົ່ງມີສຸຂະພາບເຂັ້ມແຂງແຂງແຮງ ມີຜົນສຳເລັດໃນໜ້າທີ່ການງານຂອງທ່ານ ນຳພາຊີ້ນຳນະຄອນປາກເຊໃຫ້ມີການພັດທະນາກ້າວຂຶ້ນ. ເຈົ້າ ເປັນອັນວ່າງານຊ່ວງເຮືອປີນີ້ແມ່ນເປີດຂຶ້ນຢ່າງເປັນທາງການແລ້ວ. ຊັ້ນມາໜ້າຕໍ່ໄປ ຂໍມອບໜ້າທີ່ໃຫ້ອະນຸກຳມະການທີ່ກ່ຽວຂ້ອງ ສືບຕໍ່ນຳພາຈັດການແຂ່ງຂັນໃນໂອກາດຕໍ່ໄປ. ຂໍຮຽນເຊີນ ເຊີນບັນດາທ່ານການນຳ ແຂກທີ່ມີກຽດ ຜູ້ແທນທຸກທ່ານ ສືບຕໍ່ຕິດຕາມການຊ່ວງເຮືອໃນນາມບາດນີ້. ຂໍຂອບໃຈ. ກໍຖືວ່າພິທີເປີດຂຶ້ນແລ້ວຢ່າງເປັນທາງການເນາະ. ສຸກສະຫວັດດີບັນດາທ່ານນັກແຂ່ງຂັນທຸກໆລຳ ຂໍໃຫ້ບັນດາທ່ານນັກສີພາຍແຕ່ລະຄະນະ ຈົ່ງນຳເຮືອຂອງທ່ານຂຶ້ນສູ່ຈຸດປ່ອຍເຮືອ. ເອົາລະ ຕໍ່ໄປການແຂ່ງຂັນເຮືອທີ່ຈະເລີ່ມຂຶ້ນທີ່ເຮືອ ຕອນນີ້ເຮົາກໍມາຮອດແຄມເຊໂລນແລ້ວເນາະ ກໍເຫັນວ່າບັນດາຫ້າງຮ້ານຍັງມີຫຼາຍຄືເກົ່າ ແລ້ວກໍພໍ່ແມ່ປະຊາຊົນເພິ່ນກໍມາເບິ່ງມາຊົມມາເຊຍບັນດາສີພາຍເຮືອຊ່ວງເນາະ. ອັນນີ້ກໍຈະເປັນບັນຍາກາດການ 500 ແລ້ວເດ້ນີ້ ຖືວ່າເບື້ອງນີ້ກຳລັງນຳເດ້. ສູ້ເຂົາ ສູ້ເຂົາ ຕົກອີ່ຫຼີຄືກັນ ບໍ່ໄດ້ພາຍຫຼາຍຖ້ຽວ. ໂອ້ ຕົກ ຕົກກໍມາແຂ່ງກັນອີກແລ້ວນະ. ຕອນນີ້ບັນດາລຽບແຄມແມ່ນ້ຳເນາະ ກໍຊິເຫັນວ່າ 28 ນີ້ຈັກລຳ 30 ປາຍ. ຕອນນີ້ເຮົາກໍຊິຢູ່ຝັ່ງແມ່ນ້ຳເຊເນາະ ຫຼືວ່າຝັ່ງເຊ ກໍຊິເຫັນວ່າບັນຍາກາດນີ້ກໍຍັງຊິວ່າ ຍັງວ່າພໍ່ແມ່ປະຊາຊົນມາຊົມມາເຊຍນີ້ຍັງບໍ່ທັນຫຼາຍປານໃດເນາະ ເພາະວ່າມັນກໍຍັງເປັນຊ່ວງເຊົ້າ ກໍຫຼາຍຄົນກໍກຳລັງຫຼັ່ງໄຫຼກັນເຂົ້າມາເນາະ. ກໍເບິ່ງບັນຍາກາດເນາະ ປີນີ້ກໍຖືວ່າເປັນປີທີ່ວ່າຈັດຂຶ້ນອະລັງການຍິ່ງໃຫຍ່ເນາະ ເພາະວ່າຫຼາຍປີແລ້ວ ຕັ້ງແຕ່ສະພາບໂຄວິດ ທາງຫ້ອງວ່າການເພິ່ນກໍບໍ່ໄດ້ຮັບອະນຸຍາດໃຫ້ຈັດງານເນາະ. ຢູ່ຕໍ່ໜ້າວັດໄຊແມ່ນບໍ່ອະນຸຍາດໃຫ້ຈອດລົດທຸກປະເພດເນາະ ນອກຈາກລົດທີ່ຄະນະການນຳເພິ່ນເຂົ້າ ກໍຂໍອະນຸຍາດ ຮຽນເຊີນໃຫ້ຍັບລົດອອກເນາະ ຕາມທີ່ ເຫັນວ່າເວລາສີພາຍເນາະ. ອັນນີ້ແມ່ນບ້ານດອນເຄາະເນາະ ສີພາຍບ້ານດອນເຄາະ. ສ່ວນຫຼາຍກໍຄືວ່າບໍ່ຢາກປະຕິບັດ ບໍ່ຢາກປະຕິບັດໜ້າທີ່ຂອງເຮົາເລີຍ ກຳນົດໄປຕາມຕາຕະລາງ. ສະນັ້ນກໍຂໍຄວາມເຫັນອົກເຫັນໃຈຈາກຄະນະຜູ້ນຳເຮືອເນາະ ຄະນະຜູ້ນຳເຮືອເນາະ ຈົ່ງໄດ້ກະຕຸກຊຸກຍູ້ບັນດານັກສີພາຍຂອງແຕ່ລະຄະນະ ໃຫ້ເລັ່ງຂຶ້ນໄປສູ່ຈຸດປ່ອຍໄວໆເນາະ ວ່າສະນັ້ນ ເວລານີ້ຄະນະປະທານເພິ່ນກໍນັ່ງລໍຄອຍເນາະ. ເພາະວ່າຄະນະປະທານເນາະ ເພິ່ນກໍໄດ້ລົງມານັ່ງຕິດຕາມການຊ່ວງເຮືອຂອງເຮົາຢູ່ປັດຈຸບັນນີ້ ໄດ້ດີພໍເທົ່າໃດນາທີເພິ່ນກໍຊິກັບເນາະ ແລ້ວກໍຂໍເຫັນອົກເຫັນໃຈບັນດານັກສີພາຍແຕ່ລະຄະນະເນາະ ຫຼືວ່າຄະນະນຳເຮືອແຕ່ລະຄະນະ ຈົ່ງໄດ້ບັນຊາເຮືອຂອງຕົນ ຫຼືວ່າບັນຊາທີມງານຂອງຕົນລົງສູ່ເຮືອ ແລະ ກຽມລໍຖ້າຢູ່ຈຸດປ່ອຍເຮືອເນາະ. ຂໍຄວາມເຫັນອົກເຫັນໃຈນຳບັນດາຄະນະນຳເຮືອແຕ່ລະລຳເນາະ. ກະຊິເປັນບັນຍາກາດທາງດ້ານເທິງເນາະ. ເຈົ້າຂອງລົດ ພຄ 4609 ເຈົ້າຂອງລົດ ພຄ 4609 ກະລຸນາຍ້າຍລົດອອກຢູ່ໜ້າວັດໄດ້ແດ່ ຂໍຄວາມເຫັນອົກເຫັນໃຈແດ່ເດີ. ພຄ 4609 4639 ເນາະ. ເຮືອນີ້ກໍຊິເປັນຫ້ວຍລາວກັບສະໝໍລຽບເນາະ. ກໍເຫັນວ່າເຮືອສະໝໍລຽບເນາະ ທີ່ວ່າຢູ່ຝັ່ງຕາຫີນເບື້ອງນັ້ນເນາະ ກະຊິເລີຍໄປແລ້ວ ເປັນລຳເລີຍແຫຼະ. ຕອນນີ້ກະຄືຫ້ວຍເລົາກຳລັງຂຸນຂ້ຽວເນາະ. ຕອນນີ້ກະກຳລັງມີການສະເໜີລາຍຊື່ແຂກເນາະ ທີ່ວ່າເຂົ້າຮ່ວມເນາະ. ເອກອັກຄະລັດຖະທູດແຫ່ງປະເທດອິນໂດເນເຊຍປະຈຳ ສປປ ລາວ ພ້ອມດ້ວຍພັນລະຍາ ຂໍສະແດງຄວາມຊົມເຊີຍ. ຖ້າເຮົາໄດ້ເຫັນລາຍຊື່ເພິ່ນມື້ວານນີ້ ທ່ານ ຊິມ ສຸຄົມ ກົງສຸນໃຫຍ່ແຫ່ງລາຊະອານາຈັກກຳປູເຈຍປະຈຳນະຄອນປາກເຊ ຂໍສະແດງຄວາມຊົມເຊີຍ. ທ່ານນາງ ກິດຕິຍາ ປານມະນີ ຮອງກົງສຸນໃຫຍ່ແຫ່ງລາຊະອານາຈັກໄທປະຈຳແຂວງສະຫວັນນະເຂດ ຂໍສະແດງຄວາມຊົມເຊີຍ. ເຈົ້າ ຂອບໃຈ. ອັນນີ້ກະບ່ອນເຮົາຢູ່ກະເປັນຈຸດກຳມະການເນາະ ຈຸດກຳມະການໃນການປະກາດລາງວັນ ຫຼືວ່າປະກາດໄຊຊະນະ ເປັນພາມ ຢູ່ຝັ່ງປາກເຊ ເຮືອລົງກະໂລງຢູ່ຝັ່ງທ່າຫີນ ເປັນເຮືອ 24 ສີພາຍຊາຍ. ເອົາ ຂໍປະຊາສຳພັນຕື່ມເນາະ ຈະສຳລັບທ່ານເຈົ້າຂອງລົດ ກພ 8118 ຈຳປາສັກເນາະ ຂໍໃຫ້ບັນດາທ່ານຍ້າຍລົດໃຫ້ຕື່ມອີກ ຄືຊິແມ່ນຕໍ່ໜ້າພາມໄຊຂອງເຮົານີ້ເນາະ ກພ 88 ຈຂ 8118 ປ້າຍຈຳປາສັກ ຢູ່ຕໍ່ໜ້າພາມໄຊ ກະລຸນາຍ້າຍລົດອອກ. ຂະນະນີ້ກໍຖືວ່າທັງສອງລຳກຳລັງທຽບຫົວເຮືອຢູ່ເນາະ ເອົາກະຕຸ້ນເຮືອເພື່ອໃຫ້ມີຄວາມສະເໝີກັນທາງດ້ານຫົວເຮືອເນາະ ຖ້າບໍ່ດັ່ງນັ້ນກໍຈະມີບັນຫາໃນການປ່ອຍ ການໄດ້ປຽບເສຍປຽບເນາະ. ເຈົ້າ ຂໍອະນຸຍາດປະຊາສຳພັນຕື່ມ ງານບຸນພະວໍລະນາອອກພັນສາຊ່ວງເຮືອປີນີ້ ປີ ພ.ສ. 2565 ຄ.ສ. 2022 ນີ້ ມີຢູ່ເຈັດກິດຈະກຳ. ກິດຈະກຳອັນທີໜຶ່ງ ແມ່ນຕັກບາດຖວາຍສັງຄະທານ. ກິດຈະກຳທີສອງ ເປີດຕະຫຼາດນັດວາງສະແດງສິນຄ້າ. ສາມ ຊ່ວງເຮືອປະເພນີ. ສີ່ ເສັງກອງ. ຫ້າ ແຂ່ງຂັນກິລາ. ຫົກ ຂະບວນແຫ່ເຮືອໄຟປາສາດເຜິ້ງ ຕົ້ນກາລະພຶກ. ສະເພາະກິລາແມ່ນມີຢູ່ຫ້າປະເພດກິລາ ພິເສດ ກິລາກອບປີກແຂນ. ໃນການຕິດຕາມຊົມການແຂ່ງຂັນຮອບນີ້ວ່າ ທັງສອງລຳວ່າໃຜຈະເປັນໃຜເນາະ ລະຫວ່າງແກ້ງຊັນກັບລົງກະໂລງ ລົງກະໂລງຢູ່ເມືອງທ່າຫີນ ແກ້ງຊັນຢູ່ບ້ານປາກເຊ. ລະຫວ່າງທັງສອງຝັ່ງ ທັງສອງຝັ່ງກໍໄດ້ຂຸ້ນຂ້ຽວ ຂຸ້ນຂ້ຽວ ຂຸ້ນຂ້ຽວ ການແຂ່ງຂັນຂຶ້ນມາຢ່າງເປັນທາງການແລ້ວ. ໃຫ້ບັນດາທ່ານແຂກທີ່ຕິດຕາມຊົມ ກໍຈົ່ງໄດ້ ຈັບຈອງເບິ່ງວ່າເຮືອທັງສອງນີ້ ໃຜຈະເຂົ້າມາສູ່ເຄິ່ງເສັ້ນທາງກ່ອນ ຫຼືວ່າເຂົ້າສູ່ເສັ້ນໄຊກ່ອນ. ຂະນະນີ້ລະຫວ່າງລົງກະໂລງກັບແກ້ງຊັນ ລົງກະໂລງແກ້ງຊັນ ວ່າໃຜຈະກ້າວເຂົ້າສູ່ກ່ອນເນາະ ໃຜຈະຂຶ້ນນຳໜ້າ ໃຜຈະເປັນຜູ້ໄລ່ ໃຜຈະເປັນຜູ້ແລ່ນເນາະ. ເອົາ ໃຫ້ບັນດາທ່ານຕິດຕາມຊົມກັນນັ້ນ. ເອົາ ກໍຖືວ່າປັດຈຸບັນນີ້ທັງເຮືອທັງສອງລຳ ບັນດາທ່ານ ບໍ່ວ່າຊິເປັນຈາກບ້ານແກ້ງຊັນ ແລະ ລົງກະໂລງ ກະແກ້ງຊັນເນາະ ແກ້ງຊັນກຳລັງນຳຂຶ້ນມາ ນຳຂຶ້ນມາວ່າຈະໜີຈາກລົງກະໂລງໄດ້ບໍ່? ລົງກະໂລງ ລົງກະໂລງ ແກ້ງຊັນ ລົງກະໂລງ ແກ້ງຊັນ ລະຫວ່າງຝັ່ງທ່າຫີນກັບຝັ່ງປາກເຊ. ກໍຂໍໃຫ້ບັນດາທ່ານຕິດຕາມຊົມການແຂ່ງຂັນຮອບນີ້ ແລ້ວຮອບນີ້ວ່າໃຜຈະນຳເຂົ້າສູ່ເສັ້ນໄຊເປັນຄັ້ງທຳອິດເນາະ. ຂະນະນີ້ລົງກະໂລງ ລົງກະໂລງຕາມມາແລ້ວ ແກ້ງຊັນກໍບໍ່ຍອມ ລົງກະໂລງກໍບໍ່ຍອມຄືກັນເນາະ. ເອົາ ຕ່າງຝ່າຍ ຕ່າງຝ່າຍ ຕ່າງຝ່າຍຕ່າງນຳຂຶ້ນມາ. ລົງກະໂລງໄປແລ້ວ ໄປແລ້ວ ເລີ່ມຊິອອກໜ້າແລ້ວ ລົງກະໂລງ ລົງກະໂລງ ເລີ່ມຊິອອກໜ້າແລ້ວ ລົງກະໂລງໄປແລ້ວ ແກ້ງຊັນກໍບໍ່ຍອມ ແກ້ງຊັນກໍບໍ່ຍອມ ຕາມຂຶ້ນມາເລື້ອຍ ຍ ແຕ່ຈະນຳເຮືອລົງກະໂລງທັນບໍ່? ນຳເຮືອລົງທັນບໍ່? ລົງກະໂລງກໍບໍ່ຍອມ. ແຕ່ກະນີ້ລົງກະໂລງ ພາຍແບບສະບາຍໆ ພາຍແບບສະບາຍ ພາຍແບບລໍຖ້າ ພາຍແບບລໍຖ້າ ວ່າແກ່ງຊັນຊິຕາມທັນບໍ່? ແຕ່ວ່າລົງກະໂລງບໍ່ຍອມເດັດຂາດ. ຂະນະນີ້ຍັງອີກ ໜຶ່ງ ສອງ ສາມ ສີ່ ຮອດເສັ້ນໄຊແລ້ວ ລົງກະໂລງ. ແຕ່ວ່າຜົນປາກົດວ່າໃນຮອບນີ້ ສຳລັບທາງ 24 ສີພາຍຊາຍ ລະຫວ່າງບ້ານແກ້ງຊັນ ແລະ ບ້ານດົງກະໂລງ ຜົນປາກົດວ່າຈາກເຮືອຈາກບ້ານດົງກະໂລງ ຖືວ່າເປັນຜູ້ເຂົ້າເສັ້ນໄຊ ຖືວ່າບັນດາທ່ານຂອງພວກເຮົາກະຕິດຕາມເບິ່ງບັນຍາກາດຂອງການແຂ່ງຂັນຂອງພວກເຮົາ ໂດຍສະເພາະໄປຕາມຕາຕະລາງທີ່ທາງຄະນະຮັບຜິດຊອບ ແຕ່ກະຄ່ອນຂ້າງວ່າກະຢາກຊ້າໆແດ່ ອີງໃສ່ຕາມລຳເຮືອຂອງພວກເຮົາ ມີບາງຄັ້ງມັນກະຢາກຊ້າໆ ສະນັ້ນກະເຮັດໃຫ້ເນາະ ການເບິ່ງການຊົມບັນຍາກາດຂອງການແຂ່ງຂັນຂອງພວກເຮົາມີບາງຄັ້ງກະຢາກຊ້າໆໜ້ອຍໜຶ່ງ ກະອີງໃສ່ຕາມທາງຄະນະກຳມະການຄຳຮັບຜິດຊອບ ເພື່ອຢາກໃຫ້ມັນຄັກມັນແນ່. ຄະນະຮັບຜິດຊອບເຮືອແຕ່ລະລຳນະ ເອົາໃຈໃສ່ຊ່ວຍກັນເນາະ. ຂ້າພະເຈົ້າກໍໄດ້ແຈ້ງໄປແລ້ວເທື່ອໜຶ່ງ ເພື່ອໃຫ້ປະຕິບັດຕາມໂມງເວລາ ເພື່ອບໍ່ໃຫ້ມັນຊັກຊ້າເນາະ ໃຫ້ບັນດາແຂກເພິ່ນໄດ້ເບິ່ງໄດ້ຊົມຕິດຕໍ່ກັນເລີຍເນາະ ຕາມຕາລາງ ວ່າໃຫ້ບັນດາທ່ານແຕ່ລະທ່ານຫັ້ນນະ ໃຫ້ຕິດຕາມເບິ່ງເຮືອໂຕຢູ່ໃນຮອບໃດ ຊົ່ວໂມງໃດ ໃຫ້ນຳເອົາເຮືອຂຶ້ນໄປເນາະ. ໂດຍສະເພາະເຮືອຄັນແຍງ ຢູ່ໃນຮອບກ່ອນໝູ່ ເຈົ້າໄດ້ເຫັນບໍ່ທັນໄດ້ແຂ່ງຂັນເນາະ. ເພາະວ່າການແຂ່ງຂັນນີ້ມັນກະເຮັດກັນມາຫຼາຍປີແລ້ວ ກະຂໍໃຫ້ມັນເປັນ ປັບໃຫ້ມັນອັນນັ້ນ ທັນກຳນົດເວລາເນາະ. ຍັງຊິຖືຮີດຄອງປະເພນີຄືເກົ່າຢູ່ 10 ໂມງ 11 ໂມງ ຈະແຂ່ງນີ້ມັນບໍ່ແລ້ວເດ້ເນາະ ເພາະວ່າມັນຫຼາຍຮອບຫຼາຍລອງ. ສະນັ້ນຈຶ່ງຮຽກຮ້ອງທາງຄະນະຮັບຜິດຊອບເຮືອແຕ່ລະລຳເນາະ ຈົ່ງໄດ້ເອົາໃຈໃສ່ຕື່ມ ຕິດຕາມຕາມຕາລາງໃຫ້ມັນທັນກັບກຳນົດເວລາເນາະ. M ໂລຈິສຕິກ ໂກ LD LTD ຖືວ່າປະກອບສ່ວນເສື້ອງາມໆໃຫ້ແກ່ສີພາຍເຮືອຊ່ວງ 80 ໂຕ ມູນຄ່າ 7,500,000 ກີບເນາະ ແຕ່ວ່າຕາງໜ້າກໍແມ່ນທາງໂຄ້ດເອກ ນອກຈາກສະໜັບສະໜູນປະເພດກິລາແລ້ວ ສະໜັບສະໜູນກິລາປິງປອງຂອງແຂວງຈຳປາສັກກໍແມ່ນເພິ່ນເນາະ. ຮອດປັດຈຸບັນນີ້ສ້າງໃຫ້ນັກກິລາປິງປອງແຂວງຈຳປາສັກມັນເປັນລະບົບ ທີມຍິງສາມາດເອົາຊະນະວຽງຈັນໄດ້ສະບາຍໆເລີຍເນາະ. ອັນນີ້ໂຄ້ດເອກຄືເພິ່ນ ເປັນ ເຮົາເຫັນກະເປັນບັນດາກຳມະການເນາະ ທີ່ວ່າເພິ່ນເປັນຜູ້ປະກາດຜົນລາງວັນເນາະ. ນອກຈາກນັ້ນເພິ່ນກໍປະກອບສ່ວນເສື້ອງາມໆໃຫ້ແກ່ທີມງານໂຄສົກພາກສະໜາມເຮົາເນາະ. ຂອງການນຳແຂວງຈຳປາສັກ ກໍຄືການນຳຂອງປາກເຊ ແຕ່ວ່າການຍົກລະດັບໃນແຕ່ລະປີ ກະແມ່ນການອຸປະຖຳຂອງທຸກພາກສ່ວນ ບໍ່ວ່າຊິເປັນທຸລະກິດຫ້າງຮ້ານ ທັງພາກລັດເອກະຊົນ ກະແມ່ນໃຫ້ການ ເຮືອທາງຝັ່ງເມືອງໂຂງເຮົາກໍລົງມາເລີຍເນາະ ບໍ່ຍອມຂຶ້ນ. ການເຮືອ ແຕ່ວ່າເຮືອແຕ່ລະລຳກໍຂໍອະນຸຍາດເນາະ ອະນຸຍາດໃຫ້ແຕ່ລະລຳ ໃຫ້ແຕ່ລະລຳ ໃຫ້ແຕ່ຄະນະກຳມະການແຕ່ລະລຳກຽມເຮືອຂອງໃຜຂອງລາວແກ່ກັນຂຶ້ນເອງເນາະ ບໍ່ຕ້ອງພາຍຕົວນີ້ ມັນຊ້າເນາະ ເຮືອເຈົ້າພາບແກ່ເອງ. ເອົາເຮືອເມືອງໂຂງທີ່ຟ້າວແລ້ວ ໃຫ້ຮູ້ວ່າອັນເກີດເນາະ ບໍ່ຕ້ອງພາຍລົງມາ ເພາະວ່າການ ຖືວ່າຂະນະນີ້ເຮືອທັງສອງລຳເນາະ ເລີ່ມເປີດປ່ອຍໄປແລ້ວ ເຮືອ 55 ສີພາຍ ລະຫວ່າງກັນແຍງກັບ ບຂສ ກຳລັງ ບຂສ ກຳລັງ ບຂສ ກັບເຮືອກັນແຍງ ວັດກັນແຍງເນາະ ເປັນເຮືອຈາກເຮືອບຸນທອງ ຈະແຂ່ງຂັນກັນລົງມາແລ້ວ ແຂ່ງຂັນກັນແລ້ວ ແຂ່ງຂັນກັນຍິ່ງໃຫຍ່ນີ້ ເປັນເຮືອ 55 ສີພາຍ ໄດ້ລໍເຂົ້າສູ່ກອງແລ້ວ ເຂົ້າສູ່ກອງແລ້ວ ແຕ່ວ່າເຮືອທາງຝັ່ງປາກເຊ ເຮືອທາງຝັ່ງປາກເຊເຂົ້າສູ່ກອງກ່ອນ ຝັ່ງຕາຫີນເຂົ້າສູ່ໜັງ ຂະນະນີ້ວ່າທັງສອງລຳ ທັງສອງລຳ ໃຜຈະເປັນໃຜ ໃຜຈະໜີ ໃຜຈະຢູ່ ໃຜຈະຕາມ ໃຜຈະໄປກ່ອນ ກໍຄ່ອຍມາຕາມ ຕິດຕາມຊົມມາຕໍ່ໄປ. ເອົາ ສຳລັບທາງບ້ານສັນແຍງກໍບໍ່ຢຸດບໍ່ຢ່ອນບໍ່ຜ່ອນບໍ່ສັ່ນ ພະລັງ ປກສ ເຈົ້າເຂົ້າໄປອີກແລ້ວ. ກຳລັງສີພາຍທັງສອງດ້ານ ສອງຝ່າຍກຳລັງຂຶ້ນ ກຳລັງຫາວ່າຍັງຈະເອົານ້ຳໃນຈຸ້ງໆໆໆໆ ໂອ້ຍ ບໍ່ທຳມະດາ. ກະເຫັນວ່າ ໂອ້ ປ້າ ປ້າ ຊິວ່າຫຼາຍ ບາດນີ້ສະຫຼຸບທົ່ວໄປ ເພາະວ່າເຫັນຄວາມແຮງຂອງເຮືອ ເຫັນຄວາມຈົບສີພາຍຂອງບັນດານັກສີພາຍທັງສອງຝ່າຍນີ້ ເຮັດໃຫ້ບັນດາທ່ານ ເຮັດໃຫ້ບັນດາທ່ານທີ່ຕາມຊົມນີ້ ມີຈິດໃຈຄຶກຄື້ນມ່ວນຊື່ນຕາມໃຈຂອງເຮືອເລີຍ. ປັດຈຸບັນນີ້ເຮືອທັງສອງລຳກຳລັງຄູ່ຄີສູສີກັນມາແລ້ວ ບັນດາທ່ານ. ກຳລັງຂຶ້ນ ກຳລັງຫ້າວ ກຳລັງເຈົ້າ ບໍ່ວ່າຊິເປັນຈາກເມືອງຝັ່ງຄະແຍງ ແລະ ປກສ ແຂວງຈຳປາສັກຂອງພວກເຮົາ ກຳລັງເຮືອ ກຳລັງສູ່ໄລຍະເຄິ່ງກາງແລ້ວ. ກະເຫັນວ່າເຮືອສະພັງປາກເຊ ເຮືອສະພັງປາກເຊ ເຮືອສະພັງປາກເຊ ນຳຂຶ້ນມາກ່ອນແລ້ວ ນຳຂຶ້ນມາກ່ອນແລ້ວ. ເຮືອທາງຝັ່ງຕາຫີນ ກຳລັງຕາຫີນ ຝັ່ງຕາຫີນ ກຳລັງຕາຫີນ ກຳລັງຕາຫີນ ປາກເຊເອົາແລ້ວ ປາກເຊເອົາແລ້ວ. ຕາຫີນບໍ່ທັນ ປາກເຊເອົາແລ້ວ ປາກເຊເອົາແລ້ວ ປາກເຊ ຝັ່ງຕາຫີນ ຝັ່ງຕາຫີນ ຝັ່ງປາກເຊ ຝັ່ງຕາຫີນ ຝັ່ງປາກເຊ ຝັ່ງປາກເຊ ດີຂຶ້ນມາ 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 ທັນໄດ້ບໍ່ ທັນໄດ້ບໍ່ ທັນໄດ້ບໍ່. ໂອ້ ໂຕນີ້ບໍ່ແມ່ນທຳມະດາ ອຶດໃຈເກືອບຂາດມາລາທອນເນາະ. ຖືວ່າຄູ່ຄີສູສີກັນ ໄດ້ຫຼັກໃຈກຳມະການຕັດສິນ ຕ້ອງໃຊ້ສາຍຕາ. ກໍເປັນເຮືອທີ່ວ່າຄ່ອນຂ້າງສູສີເນາະ ລະຫວ່າງບ້ານຄະແຍງ ແລ້ວກໍ ປກສ ແຂວງ ເຫັນໄດ້ວ່າ ກິນກັນເຖິງ 1 ເມັດເນາະ. ອັນນີ້ຖືວ່າຄູ່ຄີສູສີກັນອີ່ຫຼີ. ໜັກໃຈກຳມະການແດ່. ສຳລັບຜູ້ເບິ່ງຜູ້ຊົມຂອງເຮົາທາງດ້ານໜ້າ ຂໍໃຫ້ນັ່ງລົງແດ່ເນາະ ເພາະວ່າຄົນທາງໜ້າຖ່າຍພາບເພິ່ນບໍ່ຄ່ອຍເຫັນວ່າຊັ້ນເນາະ. ຂໍເດີ ສຳລັບທາງໜ້າພໍ່ແມ່ອ້າຍນ້ອງຂອງເຮົາທາງເບື້ອງໜ້າເຮົານີ້ເນາະ ນັ່ງໆ. ກະຖືວ່າບັນດານັກສີພາຍ 55 ສີພາຍ ເຮືອ 55 ສີພາຍນີ້ມີສາມລຳເນາະ ແຕ່ວ່າຕ້ອງໃຫ້ແຂ່ງຄົບກັນເບິດສາມລຳ. ຄົບກັນເບິດທັງສາມລຳ ວ່າແຕ່ລະລຳຖືວ່າໄດ້ລົງລ່ອງໜຶ່ງ ໄດ້ຄະແນນໜຶ່ງ ບໍ່ທັນວ່າຄະແນນທີ່ທັນເສຍເນາະ ບໍ່ທັນໄດ້ເສຍ. ຖ້າວ່າລ່ອງໜ້າຊະນະ ນັບຄະແນນກັນອີກເນາະ. ເອົາຈົນຍອມ ນັກສີພາຍນີ້ ບໍ່ແມ່ນວ່າເສຍແລ້ວເສຍເລີຍເດີ. ໃຫ້ບັນດາທ່ານຜູ້ຊົມຕິດຕາມຊົມວ່າ ໄລ່ລ່ອງນີ້ ຖ້າວ່າເສຍລ່ອງນີ້ ລ່ອງໜ້າໄດ້ ກໍຄືວ່າໄດ້ຄືນອີກເນາະ. ຕ້ອງແຂ່ງກັນແບບສະໃຈເນາະ ແບບສະໃຈເລີຍ. ບໍ່ໃຫ້ບັນດາສີພາຍຕົກອົກຕົກໃຈ ເສຍລ່ອງນີ້ ລ່ອງໜ້າໄດ້ຊະນະ ກໍຄືໄດ້ຄະແນນອີກເນາະ. ເອົາແບບສະໃຈ 55 ສີພາຍ. ຂໍໃຫ້ບັນດາທ່ານຕິດຕາມຊົມ ແລະ ກໍບັນດາສີພາຍກໍບໍ່ຕ້ອງນ້ອຍໃຈເນາະ ລ່ອງໜ້າເອົາໃຫ້ໄດ້ອີກເນາະ. ກໍຖືວ່າ 55 ສີພາຍ ຖ້າວ່າໄດ້ທີໜຶ່ງ ທີສອງ ທີສາມແລ້ວ ທີໜຶ່ງຊິງກັບທີສອງນີ້ແມ່ນຊິງແບບປ່ຽນແນວນ້ຳອີກເນາະ ຊິງແບບສະໃຈອີກ. ທີໜຶ່ງກັບທີສອງນີ້ ໃຜຊິເປັນທີໜຶ່ງ ໃຜຊິເປັນທີສອງ ກໍຊິງແບບປ່ຽນແນວນ້ຳອີກສາມລ່ອງເນາະ. ຄັນວ່າສະເໝີກໍມີສາມລ່ອງອີກ. ກໍຖືວ່າມື້ນີ້ນີ້ ບັນດາທ່ານຕິດຕາມຊົມການແຂ່ງຂັນນີ້ ສະຫຼຸບແບບວ່າສະໃຈທີ່ສຸດໃນລອບຫຼາຍໆປີຜ່ານມາເນາະ. ກໍຖືວ່າເຮືອ 33 ສີພາຍນີ້ຖືກປ່ອຍມາແລ້ວພີ່ນ້ອງ. 33 ສີພາຍ ດອນຂອງຢູ່ບ້ານປາກເຊ ສະໝໍລຽບຢູ່ບ້ານຕາຫີນ ໄດ້ຖືກປ່ອຍມາແລ້ວ ທັງສອງລຳ ສອງລຳນີ້ ໃຫ້ບັນດາທ່ານຕິດຕາມຊົມ. ສະໝໍລຽບກໍມາແຮງ ດອນຂອງກໍມາແຮງ. ເອົ້າ ແຮງໃຜຊິຢູ່ ແຮງໃຜຊິຕົກ ແຮງໃຜຢູ່ໄປ ແຮງໃຜຕົກຢູ່. ເອົ້າ ທ່ານຜູ້ຊົມ ຕ້ອງຕິດຕາມຮັບຊົມການແຂ່ງຂັນຮອບນີ້ຢ່າງດຸເດືອດເດີພີ່ນ້ອງເນາະ. ເອົາ ສຳລັບເຮືອທັງສອງລຳ ກໍບໍ່ຢຸດບໍ່ຢ່ອນ ບໍ່ຜ່ອນບໍ່ຜັນ ເຈົ້າກໍວ່າເຈົ້າ ຂ້ອຍກໍວ່າຂ້ອຍ ກຳລັງເຮືອ ກຳລັງແຮງ ກຳລັງຂຶ້ນ ກຳລັງເຈົ້າ ກຳລັງຫາ ບໍ່ວ່າຊິເປັນຈາກບ້ານດອນຂອງ ເມືອງຝັ່ງປາກເຊ ທ່າຫີນ ຢູ່ເມືອງ ສະໝໍລຽບ ຢູ່ເມືອງຝັ່ງທ່າຫີນ ເຮືອທັງສອງລຳ ຄ່ອນຂ້າງວ່າທັງເມືອງຝັ່ງປາກເຊຂອງພວກເຮົານີ້ ໂອ້ຍ ບໍ່ແມ່ນທຳມະດາ. ດອນຂອ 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 ເລີ່ມມີພະລັງວັງຊາມາແລ້ວ ວ່າຈະໜີຈາກສະໝໍລຽບໄດ້ບໍ່? ດອນຂອ ໜີໄດ້ບໍ່? ດອນຂອ ສະໝໍລຽບ ດອນຂອ ສະໝໍລຽບ ໜີໄດ້ບໍ່? ສະໝໍລຽບໄດ້ໄປກ່ອນ. າວໄຂມາ ສຳພັນລຳນີ້ ສຳພັນລຳນີ້ ກ້າວເຂົ້າສູ່ ກ້າວເຂົ້າສູ່ ນີ້ຍັງສຸດທ້າຍຂອງເສັ້ນທາງແລ້ວ ນີ້ຍັງສຸດທ້າຍເສັ້ນທາງນີ້ ມາ ລັອດຄອນຈະໄປ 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 ເສັ້ນນຳໜ້າໄປແລ້ວ ສະໝໍເດດຈະຕາມທັນບໍ່ ຕາມທັນບໍ່ ຕາມທັນບໍ່ ເອົາ ສະໝໍເດດ ເອົາ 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 ລັອດຄອນ ລັອດຄອນ ໃກ້ຈະເຖິງເສັ້ນໄຊແລ້ວ ຍັງອີກ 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 10 ເມັດສຸດທ້າຍ ຍັງອີກເທົ່າໃດ ສະໝໍເດດ ສະໝໍເດດ ຕ້ອງຂໍເຂົ້າສູ່ເສັ້ນໄຊແລ້ວພີ່ນ້ອງ. ເອົາ ຄູ່ນີ້ຖືວ່າເບິ່ງກັນບໍ່ຍາກເນາະ ປະທານເນາະ ເພາະວ່າເຮືອກໍຄ່ອນຂ້າງວ່າມັນຈະຂາດກັນພໍສົມຄວນ. ຜົນປາກົດວ່າຈາກຜົນການແຂ່ງຂັນລະຫວ່າງ 33 ສີພາຍຊາຍ ລະຫວ່າງທາງບ້ານດອນຂໍ ແລະ ສະໝໍດຽບ ເອົາ ຜົນປາກົດວ່າທາງບ້ານດອນຂໍຂອງພວກເຮົາເປັນຜູ້ຊະນະ. ແຕ່ວ່າປັດຈຸບັນນີ້ເຮືອກະຊິເປັນປ່ອຍແບບຕິດໆ ໃນບັນລັງແຂກຂອງພວກເຮົາຈະໄດ້ເຊື້ອເຊີນເຂົ້າຮ່ວມບັງຄົມໃນງານບຸນອອກພັນສາ ກໍຄືງານບຸນຊ່ວງເຮືອຂອງພວກເຮົາໃນໂອກາດນີ້ ໄດ້ມີບັນຍາກາດຄຶກຄື້ນມ່ວນຊື່ນ ກໍລວມໄປເຖິງພໍ່ແມ່ປະຊາຊົນພີ່ນ້ອງຊາວແຂວງຈຳປາສັກ ກໍຄືທັງໄກທັງໃກ້ ທີ່ມາຮ່ວມເບິ່ງຮ່ວມຊົມບັນຍາກາດຂອງການແຂ່ງຂັນຂອງເຮົາໃນປີນີ້ ຖືວ່າເປັນປີທີ່ມີບັນຍາກາດ ເປັນປີທີ່ມີຄວາມຄຶກຄື້ນ. ຄືວ່າພວກເຮົາກໍບໍ່ສາມາດຊິບັນຍາຍໄດ້ ເພາະວ່າເຮືອເຮົາໄດ້ປ່ຽນສະຫຼັບຖ້ຽວຕະຫຼອດ. ເຈົ້າ ທີ່ບັນດາທ່ານເຫັນຢູ່ຟາກຝັ່ງໄທຫີນຫັ້ນ ກະແມ່ນກອງເຊຍ ເຮືອກອງເຊຍ ຕາມທາງອະນຸກຳມະການຂອງພາກສະໜາມເພິ່ນວ່າແມ່ນກອງເຊຍຂອງທະນາຄານພັດທະນາລາວ. ກະຄືວ່າການແຂ່ງຂັນເຮືອນີ້ຖືກປ່ອຍມາແລ້ວ ເຮືອ 33 ສີພາຍຊາຍ ເຮືອດົງກະໂລງຈະຢູ່ຝັ່ງປາກເຊ ເຮືອເມືອງຮຸນຈະຢູ່ຝັ່ງເມືອງທ່າຫີນ. ເອົາ ສຳລັບເມືອງຮຸນ ເມືອງຮຸນ ດົງກະໂລງ ເມືອງຮຸນ ດົງກະໂລງ ເມືອງຮຸນ ເອົາ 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 ສອງລຳ ເມືອງຮຸນ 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 ເອົາ ນຳໜ້າແລ້ວ ນຳໜ້າແລ້ວ ດົງກະໂລງ ຝັ່ງປາກເຊ ດົງກະໂລງ ຈັດຈັດບໍ່ ດົງກະໂລງ ຈັດຈັດບໍ່ ທັນເມືອງຮຸນໄດ້ບໍ່ ເມືອງຮຸນອີກ 3 ເມັດສຸດທ້າຍ ເມືອງຮຸນອີກ 3 ເມັດສຸດທ້າຍ 3 ເມັດສຸດທ້າຍ ຮອດເສັ້ນໄຊແລ້ວເມືອງຮຸນ ແຕ່ວ່າດົງກະໂລງເຮົາຕາມໄດ້ບໍ່ທັນເນາະ ແຕ່ວ່າເຮືອເມືອງຮຸນສົ່ງມາປີນີ້ກະເປັນເຮືອບຸນນັບ ເຮືອຈາກບ້ານປາໂມກເນາະ ເຮືອບຸນນີ້ ເປັນບ້ານຈາກປາໂມກ ນາງທີບສີລານົກແກ້ວເນາະ ຊື່ເຮືອເພິ່ນວ່ານາງທີບສີລານົກແກ້ວ ເປັນເຮືອຈາກບ້ານປາໂມກເນາະ ເປັນເຮືອເມືອງຮຸນນຳປາໂມກ ທີ່ໄດ້ສົ່ງເຂົ້າມາ. ອັນນີ້ກໍວ່າຄືຊິໄດ້ຍິນໃໝ່ເນາະ ເຮືອນີ້ເປັນເຮືອທີ່ ໂອ້ ມາແຮງ ມາແຮງ ມາແຮງເນາະ. ເຈົ້າ ຂໍອະນຸຍາດອ່ານລາຍຊື່ຜູ້ໃຫ້ການອຸປະຖຳງານໃນຄັ້ງນີ້. ທະນາຄານພັດທະນາລາວ ສາຂາແຂວງຈຳປາສັກ ເງິນສົດ 300 ລ້ານກີບ. ບໍລິສັດເບຍລາວ 141 ລ້ານກີບ. ເງິນສົດ 124 ລ້ານກີບ. ປະທານບໍລິສັດດວງດີກໍ່ສ້າງ ກໍ່ສ້າງຈຳກັດ 20 ລ້ານກີບ. ໃນນັ້ນຖືວ່າເງິນສົດ 80 ລ້ານກີບ. ຜູ້ອຳນວຍການທະນາຄານແຫ່ງປະເທດຈີນ ຮົງກົງ ສາຂານະຄອນຫຼວງວຽງຈັນ 100 ລ້ານກີບ. ຜູ້ອຳນວຍການບໍລິສັດຈຳປາຄຳ 40 ລ້ານກີບ. ລັດເຊຍ ສິດທິເດດ ວິລະຊົນແຮງງານ 2,200,000 ກີບ. ພວກເຮົາໄດ້ເຫັນຄວາມສຳຄັນຕໍ່ກັບວຽກງານສາທາລະນະສຸກ ກໍຄືການສົ່ງເສີມໃຫ້ມີການໄລຍະຫ່າງ ໄດ້ນຳເອົາ ເປັນຈາກບ້ານຊົງໃຫຍ່ກັບທະຫານແຂວງ ຊົງໃຫຍ່ຢູ່ບ້ານປາກເຊ ສາມເມືອງທ່າຫີນ ສາມເມືອງທ່າຫີນ ທັງສອງລຳນີ້ກໍໄດ້ບຸນດຽວ ຄົນຂຽວເຂົ້າມາແລ້ວ ໂຊກໃຫຍ່ ຕາມເບິ່ງສາຍຕານີ້ ທະຫານແຂງ ທະຫານແຂງນຳອອກມາແລ້ວ ທະຫານແຂງນຳອອກມາແລ້ວວ່າ ໂຊກໃຫຍ່ຈະເບກຢູ່ບໍ່ ອັນນີ້ກ່ຽວກັບພະລັງເນາະ ພະລັງຂອງທະຫານນີ້ມາແຮງເຕັມທີ່ເນາະ. ຖືວ່າເປັນພຽງ 33 ສີພາຍຊາຍ ລະຫວ່າງທະຫານແຂງ ແລະ ບ້ານໂຊກໃຫຍ່. ປັດຈຸບັນນີ້ທາງເບື້ອງຝັ່ງຜາຫີນ ກໍຄືຈາກທະຫານແຂງ ແລະ ເບື້ອງຝັ່ງປາກເຊເປັນບ້ານໂຊກໃຫຍ່. ຢາກໃຫ້ໂດຍສາມາດສຳລັບ ເຮືອບ້ານໂຊກ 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 ນາຍທ້າຍຈະເບກແລ້ວ ເຮືອບ້ານໂຊກ ນາຍທ້າຍຈະເບກແລ້ວ ມາຍັງນາຍທ້າຍ ນາຍທ້າຍເບກ ເບກ ເບກ. ຂະນະນີ້ກໍຖືວ່າ ເຮືອຈາກຝັ່ງທ່າຫີນ ເຮືອຈາກຝັ່ງທ່າຫີນ ເຮືອຈາກ ເອົາ ທາງທະຫານແຂງນີ້ຖືວ່າພາຍແບບສະບາຍໆ ພະນະທ່ານ. ທາງບ້ານໂຊກກໍຄ່ອຍຕາມ ຄ່ອຍຫຼຸດ ຄ່ອຍຫາວ ຄ່ອຍຍາວ ຈົນຮອດ ເຈົ້າ ບ້ານໂຊກເຮົາ ເຈົ້າ ເຈົ້າ ເຈົ້າ. ກໍຖືວ່າພາຍແບບສະບາຍເນາະ ທະຫານແຂງເນາະ. ຖືວ່າທາງທະຫານແຂງເຮົາຄ່ອຍປ່ອຍມາແບບຊ້າໆ ແບບເປັ່ງນ້ຳເຂົ້ານາເນາະ. ກໍຂໍອະນຸຍາດສືບຕໍ່ລາຍຊື່ຜູ້ໃຫ້ການອຸປະຖຳ ບໍລິສັດລາວຮ່ວມທຶນລາວຈີນ ບໍລິສັດຮ່ວມທຶນລາວຈີນ ເງິນສົດ 50 ລ້ານກີບ. ບໍລິສັດພັນທະມິດກຣຸບ ເງິນສົດ 100 ລ້ານກີບ. ລັດວິສາຫະກິດໄຟຟ້າລາວ ສາຂາແຂວງຈຳປາສັກ ເງິນສົດ 100 ລ້ານກີບ. ອົງການປົກຄອງແຂວງຄຳມ່ວນ ເງິນສົດ 10 ລ້ານກີບ. ອົງການປົກຄອງແຂວງສາລະວັນ ເງິນສົດ 5 ລ້ານກີບ. ອັນນັ້ນຖືວ່າແມ່ນລາຍຊື່ຜູ້ໃຫ້ການອຸປະຖຳ ກະຕາງໜ້າໃນການຈັດງານໃນຄັ້ງນີ້ ຂໍຂອບອົກຂອບໃຈ ແລະ ອວຍໄຊພອນ ທ່ານທີ່ໃຫ້ການອຸປະຖຳ ຈົ່ງມີສຸຂະພາບແຂງແຮງ ມີພະລານາໄມສົມບູນ ມີໝາກຜົນກຳໄລໃນການເຮັດທຸລະກິດຂອງທ່ານ ແລະ ກະມີໝາກຜົນຜົນງານໃນການປະຕິບັດໜ້າທີ່ວຽກງານຂອງທ່ານເນາະ. ຫວັງວ່າໂອກາດໜ້າ ຫຼືວ່າປີຕໍ່ໄປ ຍັງຊິໃຫ້ການອຸປະຖຳຄ້ຳຊູງານຂອງເຮົາຕະຫຼອດໄປ. ເພື່ອເຮັດແນວໃດ? ເພື່ອປະຕິບັດຕາມທິດຂອງການນຳທີ່ວ່າ ການຈັດງານນີ້ແມ່ນໃຫ້ມີລັກສະນະຍົກລະດັບຂຶ້ນໃນແຕ່ລະປີ. ມັນຈຶ່ງຂາດບໍ່ໄດ້ເນາະ ແຮງປັດໄຈ ຫຼືວ່າການອຸປະຖຳຈາກບັນດາທ່ານ. ຂໍຂອບໃຈ. ປຽບສະເໝືອນອ້າຍຮັກນ້ອງ ນ້ອງຮັກອ້າຍ ຄຽງກັນມາ ບໍ່ຮູ້ວ່າໄລຍະສຸດທ້າຍຊິເປັນຈັ່ງໃດ ຕິດຕາມໄປພ້ອມກັນ. ລະຫວ່າງໂຂງສາລະວັນ ລະຫວ່າງໂຂງສາລະວັນ ສອງແຂວງເນາະ ສອງແຂວງ ແຂວງຈຳປາສັກກັບແຂວງສາລະວັນ. ຂະນະນີ້ເຮືອກຳລັງຄູ່ຄີສູສີກັນຂຶ້ນມາວ່າ ລະຫວ່າງເຮືອເມືອງໂຂງກັບເຮືອແຂວງສາລະວັນ ວ່າໃຜຈະກ້າວເຂົ້າສູ່ເສັ້ນໄຊກ່ອນກັນ. ຕ່າງຝ່າຍຕ່າງກຳລັງທຸ່ມເທ ທຸ່ມເທເອງ ທຸ່ມເທເອງ. ເອົ້າ ໂຂງຕາມເມືອງໂຂງຕາມ ບໍ່ຢຸດບໍ່ຢ່ອນ ບໍ່ທັນຜ່ອນຈັກນາທີ. ເຈົ້າ ເຂົ້າ ເຂົ້າ ສາລະວັນນຳແລ້ວ ສາລະວັນນຳແລ້ວ ສາລະວັນນຳແລ້ວ. ມັນກຳລັງໄປມາຂະບວນແລ້ວ ວ່າໂຂງຕາມ ໂຂງຕາມ ສາລະວັນໄປແລ້ວ ສາລະວັນໄປແລ້ວ ສາລະວັນໄປແລ້ວ. ກະຖືວ່າເມືອງທ່າຫີນເນາະ ເຂົ້າສູ່ເສັ້ນໄຊ ກະເປັນເຮືອຈາກແຂວງສາລະວັນ ນຳເຮືອເມືອງໂຂງໄປແລ້ວ. ກະຖືວ່າເຮືອແຕ່ລະລຳເນາະ ເສຍແລ້ວບໍ່ຕ້ອງເສຍໃຈ ຍັງມີແກ້ເນາະ ມີແກ້ ບໍ່ໄດ້ແຂ່ງລອງດຽວ ເສຍແລ້ວເສຍເລີຍເນາະ ມີການແກ້ກັນຢ່າງແນ່ນອນ. ສະນັ້ນກໍຂໍໃຫ້ບັນດານັກສີພາຍ ຂໍໃຫ້ບັນດານັກສີພາຍທີ່ພາຍຫຼັງເສັດສິ້ນການແຂ່ງຂັນໄປແລ້ວ ກໍໃຫ້ນຳເຮືອຂອງບັນດາທ່ານຂຶ້ນສູ່ຈຸດປ່ອຍເຮືອເລີຍເນາະ. Stay here. We leave today for Vientiane. In Vientiane they have also. Yeah, I heard. Yeah, yeah. But it's better in Pakse or Vientiane? Maybe Vientiane is better. Yeah. Because they have the mini boat. Okay. ບໍ່ວ່າຊິເປັນຈາກທາງບໍລິສັດເບຍລາວ, ທະນາຄານພັດທະນາລາວ ແລະ ກຸ່ມບໍລິສັດຫົງຄຳ ແລະ ກຸ່ມທະນາຄານ ແລະ ກະຫຼາຍພາກສ່ວນເນາະ ທີ່ໃຫ້ການປະກອບສ່ວນໃນການພັດທະນາ ຂະຫຍາຍໂອກາດການຈັດການໂຄງການ. ຕອນນີ້ດຽວເຮົາກໍຊິພາໝູ່ເພື່ອນໄປເບິ່ງບັນຍາກາດລຽບແຄມຂອງເນາະ. ກະຊິເຮົາບໍ່ສາມາດຂຶ້ນໄປລານເທິງໄດ້ ເພາະວ່າທາງຄະນະກຳມະການເພິ່ນບໍ່ອະນຸຍາດໃຫ້ຂຶ້ນໄປເນາະ ເພາະວ່າມັນຊິຫຍຸ້ງຍາກ. ບໍລິສັດ ບໍລິສັດ ອັນນີ້ກໍເປັນບັນຍາກາດ ສະລາມມາລິນຈຳກັດ ປະເທດໄທ 50,000 ບາດ. ອົງການປົກຄອງແຂວງອັດຕະປື ເງິນສົດ 10 ລ້ານກີບ. ບໍລິສັດຊວນນີໂຮມເຊັນເຕີ ເງິນສົດ 5 ລ້ານກີບ. ອັນນັ້ນຖືວ່າແມ່ນລາຍຊື່ຜູ້ໃຫ້ການອຸປະຖຳງານໃນຄັ້ງນີ້. ເອົາ ຖືວ່າຂໍອະນຸຍາດຕື່ມ ປັດຈຸບັນນີ້ ເຮືອທັງສອງລຳ ລະຫວ່າງທາງ ບຂສ ຢູ່ເບື້ອງທາງພາສາຫີນ ແລະ ຄົນປາກໄຊ ຢູ່ເບື້ອງຝັ່ງປາກເຊ 33 ສີພາຍມາລາທອນ. ຢູ່ກັບນີ້ຫວາ? ເຈົ້າຢູ່ກັບນີ້ຫວາ? ຈຳປາສັກ? ໂອ້ ຈະໄດ້ຄືວ່າໄດ້ມາຂັບຢູ່ນີ້ ແກ່ເຮືອມາບໍ່? ໂອ້ ຈັກໂມງເມືອ? ເອົາ ຄືຊິເມືອໄວແທ້. ແຂ່ງເຮືອ ແຂ່ງແລ້ວບໍ່? ເບິ່ງຊື່ໆ. ໂອ້ ຢູ່ຈຳປາສັກພຸ້ນນະ ຂີ່ເຮືອມາຈັກຊົ່ວໂມງ? 3-4 ຊົ່ວໂມງ. ໂອ້ ອັນ ບໍ່ຍາກບໍ່? ບໍ່ ໂອ້ ທ່ຽວເລີຍຢູ່ບໍ່? ດຽວໄປເບິ່ງເຮືອເລີຍ. ອ້າວ ໂອ້ເນາະ ສູສີຂະໜາດເນາະ. ອັນນີ້ກໍບັນຍາກາດແຂ່ງເຮືອເນາະ. ບ້ານໃດເນາະ ເມື່ອກີ້ເພິ່ນວ່າ ບ້ານໃດກັບແຂ່ງກັບບ້ານນັ້ນ? ໂອ້ ບຂສ ເນາະ. ໄປຖ່າຍຈັກໜ່ອຍຊິມາເດີ. ຟ້າວເມືອປະໄດ໋ ບໍ່ມີເຮືອເດ້. ດຽວເຮົາກະຊິໄປເບິ່ງບັນຍາກາດແຄມຝັ່ງທ່າຫີນເນາະ. ອັນນີ້ກະເປັນຝັ່ງທ່າຫີນ ທີ່ວ່າເຮົາເຫັນນີ້. ສະໝໍລຽບກັບດອນຂໍ 24 ສີພາຍ ດົງກະໂລ ກັບ ປກສ ປກສ ແຂວງ ຝັ່ງນີ້ກະຜູ້ຊົມຜູ້ເຊຍກະບໍ່ຄ່ອຍຫຼາຍເນາະ ເພາະວ່າມັນເປັນຝັ່ງທີ່ວ່າຂ້ອນຂ້າງມາຍາກແດ່. ແຕ່ວ່າຄັນມາແລ້ວກໍຊິໄດ້ບັນຍາກາດທີ່ວ່າບັນຍາກາດໃໝ່ແຫຼະ ເພາະວ່າຄັນມາຝັ່ງນີ້ເຮົາກໍຊິເຫັນບັນຍາກາດທາງຝັ່ງປາກເຊ ຖືວ່າເຫັນພາບລວມໄດ້ເລີຍ. ອັນນີ້ແມ່ນພາບລວມຂອງຝັ່ງປາກເຊເນາະ. ເພາະວ່າປັດຈຸບັນນີ້ມັນກໍຍັງທຽບເຮືອບໍ່ໄດ້ ຢ້ານວ່າທາງການຮັບຜິດຊອບ ເປັນຮ່ວມແຮງການເປັນຄອບຄົວເນາະ ມາຮ່ວມແຮງຮ່ວມໃຈ ການໃຊ້ໄຂ້ເລືອດອອກ ຫຼືວ່າຮ່ວມແຮງຮ່ວມໃຈ ຕ້ານພະຍາດໂຄວິດ-19 ຫຼືວ່າວຽກງານການຄວບຄຸມພະຍາດເອດສ໌ ຍາດຕິດຕໍ່ທາງເພດສຳພັນເນາະ ເຊິ່ງວ່າເປັນວຽກທີ່ມີ ແບບວ່າເປັນວຽກຈະຕ້ອງໄດ້ຮ່ວມແຮງຮ່ວມໃຈໃນການປ້ອງກັນນຳກັນເນາະ. ນອກຈາກນີ້ກະແມ່ຍິງໄວຈະເລີນພັນ ນອກຈາກນັ້ນ ຕາມຂ້າພະເຈົ້າຈື່ ທາງທ່ານສາດສະດາຈານ ດຣ. ພອນເທບ ພົນເສນາ ເພິ່ນກໍກຳຊັບວ່າ ນອກຈາກສັກບັນດາເຂັມຕ່າງໆແລ້ວ ໃຫ້ກິນຜັກເຂົາທອງແຕ່ລະມື້ບໍ່ໃຫ້ເກີນຫ້າຫົກໃບ ໂຕນີ້ກໍຖືວ່າສາມາດປ້ອງກັນໄດ້ ເພິ່ນວ່າເນາະ. ເພາະວ່າມື້ກ່ອນກໍມີໂອກາດຮ່ວມກັບເພິ່ນລົງໄປທາງບ້ານສາງນ້ຳມັນເຮົາ ຖືວ່າດັງໃນຂອງແຂວງຈຳປາສັກເຮົາ ເພິ່ນກໍກຳຊັບວ່າໃຫ້ຕ້ອງໄດ້ໂຄສະນາ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ກິນໃບເຂົາທອງແຕ່ລະມື້ຫ້າຫົກໃບ. ກະປັດຈຸບັນເຮືອຖືກປ່ອຍມາແລ້ວ ເຮືອຖືກປ່ອຍມາແລ້ວ ສອງລຳຍັງຄູ່ຄີສູສີກັນຢູ່ ຍັງຄູ່ຄີສູສີກັນຢູ່ ຍັງບໍ່ທັນໜີ ຍັງບໍ່ທັນໜີຈາກກັນ ຍັງຮັກຍັງແພງກັນຢູ່ ຍັງຮັກຍັງແພງກັນຢູ່. ຄອຍຕິດຕາມກັນວ່າກັນ ວ່າໃຜຊິເປັນໃຜ ໃຜຊິສາມາດລອຍເຂົ້າສູ່ເສັ້ນໄຊ. ສຳລັບເຮືອທີ່ປ່ອຍມານີ້ແມ່ນທາງທະຫານແຂວງ ແລະ ດົງກະລົງ ຕິດຕາມເບິ່ງຮ່ວມຊົມນຳກັນບັນດາທ່ານເນາະ. ດົງກະລົງ ດົງກະລົງແຊັມເກົ່າ ດົງກະລົງແຊັມເກົ່າ ວ່າປີນີ້ ວ່າປີນີ້ຈະສາມາດຮັກສາແຊັມໄດ້ຫຼືບໍ່? ດົງກະລົງ ດົງກະລົງ. ເອົາ ເຮືອທັງສອງລຳຕ່າງຝ່າຍຕ່າງກໍບໍ່ຍອມ ສະນັ້ນ ບໍ່ວ່າຊິເປັນຈາກທາງດ້ານທະຫານແຂວງ ແລະ ດົງກະລົງຂອງພວກເຮົາແຊັມເກົ່າ ຈະຮັກສາໄດ້ບໍ່? ແຕ່ວ່າທາງທະຫານແຂວງກໍບໍ່ຍອມເຊັ່ນດຽວກັນ. ກຳລັງແຮງດີຫຼາຍ ທັງສອງລຳສອງຝ່າຍກຳລັງຂຶ້ນກຳລັງເຈົ້າ ຖືວ່ານີ້ຈາກດົງກະລົງ ແລະ ທະຫານແຂວງ 24 ສີພາຍ ບັນດາທ່ານຕິດຕາມເບິ່ງນຳກັນວ່າ ຈາກທາງດົງກະລົງກໍຫ່າງກັນບໍ່ເທົ່າໃດ ແຕ່ວ່າທາງທະຫານແຂວງເຂົາກໍບໍ່ຢຸດ ຕາມມາຕິດໆ ຕາມມາຕິດໆ. ເອົາ ຍາວ ຍາວ ເຮືອສອງລຳຂອງພວກເຮົາ ຊິເປັນຈາກດົງກະລົງ ຫຼື ທາງທະຫານແຂວງ. ດົງກະລົງ ດົງກະລົງ ທະຫານແຂວງ ດົງກະລົງ ດົງກະລົງ ທະຫານແຂວງ ດົງກະລົງ ດົງກະລົງ. ຍັງ 10 ແມັດສຸດທ້າຍ ຍັງ 10 ແມັດສຸດທ້າຍ ຍັງ 10 ແມັດສຸດທ້າຍ. ປາກົດວ່າດົງກະລົງເຂົ້າສູ່ເສັ້ນໄຊ. ກໍບໍ່ໄດ້ກິນຂາດປານໃດເນາະ ຄູ່ຄີສູສີ ສົມສັກສີເນາະ. ທາງດົງກະລົງເພິ່ນວ່າການເປັນແຊັມຍາກຢູ່ແລ້ວ ແຕ່ວ່າການຮັກສາແຊັມນີ້ເປັນການຍາກຂຶ້ນກວ່າເກົ່າອີກ. ເຊິ່ງວ່າເຮືອດົງກະລົງນີ້ກໍພາຍໃຕ້ການອຸປະຖຳ ຫຼືວ່ານຳພາຊີ້ນຳ ທາງສາດສະດາຈານ ພະອາຈານຄຳຕູ້ ອິນທະວົງ ເຈົ້າອະທິການວັດດົງກະລົງ. ກະໄລຍະຜ່ານມານີ້ ບໍ່ວ່າຊິເປັນລາຍການນ້ອຍ ລາຍການໃຫຍ່ ພະອາຈານເພິ່ນກໍວ່າກວາດລຽບເນາະ ກິນລຽບແຫຼະຜ່ານມານີ້. ກໍຂໍປະຊາສຳພັນເສີມ ທ່ານໃດທີ່ຕ້ອງການຢາກຂີ່ເຮືອສະປີດໂບດ ຈະມີທັງບໍລິສັດເຈັດສະກີ ແລະກະເຮືອສະປີດໂບດ ມາບໍລິການໃຫ້ກັບທ່ານຮັບໃຊ້ໃນງານໃນມື້ນີ້ ໂດຍສະເພາະແມ່ນບໍລິສັດວັດສະມາລິນ ແລະກະສະປີດຣີພັບບລິກ ຈາກປະເທດໄທ ບໍລິການຟຣີ ເລີ່ມແຕ່ເວລາ 13 ໂມງ ຫຼືວ່າ 1 ໂມງເປັນຕົ້ນໄປ. ນອກຈາກນັ້ນກໍຍັງມີບໍລິສັດເພັດສະໄໝພັດທະນາສີພັນດອນ ສະຖານທີ່ແມ່ນຢູ່ປາກນ້ຳເຊໂດນເຮົາ. ທ່ານໃດທີ່ຕ້ອງການຢາກລອງຂີ່ເນາະ ພາລູກພາຫຼານເຮົາ ຫຼືວ່າເຄີຍແລ້ວກໍຢາກຂີ່ອີກບໍ່ ຜູ້ບໍ່ທັນເຄີຍກໍລອງໄປຂີ່ເບິ່ງ. ເພິ່ນກໍມີການຮັບປະກັນ ມີເຊບຕີ້ຄັກແນ່ເນາະ ມີເສື້ອຊູຊີບໃຫ້ຄັກແນ່ ຖືວ່າບໍລິການຟຣີ. ບັນດາທ່ານວ່າຢາກໄປຮອດໃສ? ເອົາ ໂອ້ຍ. ເອີ ເປີດແລ້ວນະ ເຮືອ ແສນເກົ້າ ກະຖືວ່າການແຂ່ງຂັນລອບນີ້ກະຖືວ່າຫ້ວຍເນົາຢູ່ຝັ່ງທ່າຫີນ ບ້ານສົງໃຫຍ່ຢູ່ຝັ່ງປາກເຊ. ສົງໃຫຍ່ຢູ່ຝັ່ງປາກເຊ ຫ້ວຍເນົາຢູ່ຝັ່ງທ່າຫີນ. ຫ້ວຍເນົາຢູ່ຝັ່ງປາກເຊ ບ້ານສົງໃຫຍ່ຢູ່ຝັ່ງທ່າຫີນເນາະ ພີ່ນ້ອງເນາະ. ເອົາລະ ບາດນີ້ລະຫວ່າງເຮືອທັງສອງລຳເນາະ ບໍ່ວ່າຊິເປັນຈາກທາງບ້ານຫ້ວຍເນົາ ແລະກະເຮືອບ້ານສົງ ໂດຍສະເພາະທາງບ້ານສົງຢູ່ເບື້ອງຝັ່ງທ່າຫີນ ຫ້ວຍເນົາຢູ່ເບື້ອງຝັ່ງປາກເຊ ບໍ່ວ່າຊິເປັນທາງຝັ່ງປາກເຊ ຫຼືວ່າຝັ່ງທ່າຫີນ ກຳລັງແຮງ ກຳລັງແຮງມີເທົ່າໃດ? ບ້ານສົງ ບ້ານສົງ. ເຮືອບ້ານສົງຢູ່ຝັ່ງປາກເຊ ເຮືອບ້ານສົງຢູ່ຝັ່ງປາກເຊ ກາພວກນຳຂຶ້ນມາແລ້ວ ນຳຂຶ້ນມາແລ້ວ ບ້ານສົງ ບ້ານສົງ ນຳຂຶ້ນມາແລ້ວ ບ້ານສົງ ອີກ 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 ເຈົ້າ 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 ກາຖືວ່າບ້ານສົງໃຫຍ່ ເຂົ້າໄປກ່ອນເນາະ. ຫ້ວຍເນົາເນາະ ຫ້ວຍເນົາຢູ່ຝັ່ງປາກເຊ ຢູ່ກ່ອນເນາະ. ບໍ່ວ່າຊິເປັນເຮືອນຊ່ວງດອນຄໍເນາະ ບ້ານດອນຄໍເຮົາ ບ້ານດົງກະລົງ ບ້ານຫ້ວຍເນົາ ບ້ານແກ້ງຊັນ ບ້ານສົງໃຫຍ່ ບ້ານແກ້ ຕົງນີ້ຖືວ່າມີເຮືອນຊ່ວງສະໜັບສະໜູນ ມີສີສັນໃດ ເຊື່ອວ່າຫຼັງຈາກສຳເລັດເສັດສິ້ນງານບຸນຊ່ວງເຮືອຢູ່ທາງນະຄອນປາກເຊເຮົານີ້ ແຕ່ລະບ້ານກໍຈະໄດ້ສືບຕໍ່ງານບຸນຊ່ວງເຮືອປະເພນີຂອງແຕ່ລະບ້ານຕື່ມອີກ. ບ້ານຫ້ວຍເນົາ ໄປຂຶ້ນເລີຍເດີ ບ້ານຫ້ວຍເນົາ ໄປຂຶ້ນໄປສູ່ເຮືອເລີຍເດີ ບ້ານຫ້ວຍເນົາ. ຄັນວ່າບໍ່ແກ່ກໍແກ່ ເພື່ອໃຫ້ມັນທັນທຳມະດາ. ເພາະວ່າຄືໄດ້ຍາກ ປັດຈຸບັນນີ້ທາງຄະນະກຳມະການເພິ່ນຜ່ານແລ້ວ ເລີ່ມປ່ອຍ ເລີ່ມປ່ອຍ ແສງແດດກໍເລີ່ມມີແລ້ວ ມາດຕະຖານເນາະ. ເອົາເດີ ເອົາເດີ ເຮືອຂອງເຮົາເດີ ເຮືອຂອງເຮົາເດີ ໃສ່ເຮືອຈັບແກ່ເດີ ເຮືອຂອງເຮົາ. ໄດ້ເນາະ ພວກເຮົາເນາະ ເຂົ້າໃຈເນາະ. ແລ້ວເອົາເຮືອມາໄປອີກ ແມ່ມາຟັງຜົນເນາະ ມາຟັງຜົນໄດ້ ແກ່ທຸກຢ່າງກໍໄດ້ນ້ຳຫຼໍ່ລື່ນເດີ ຖ້າເປັນແບບນັ້ນກໍພາໄປເອົາຢູ່ທາງເດີ ກັນເທິງນີ້ເດີ ເພາະເຮົາຈະແຈກຟຣີເນາະ. ທ່ານເທິງເນາະ ກໍເປັນບັນຍາກາດ ເພິ່ນມາຮ່ວມ ເປັນບັນດາການນຳຈາກ ທຸກຄົນທີ່ວ່າມານັ່ງຢູ່ເທິງເຮືອເນາະ ສາມາດໄປເອົາຖົງຢາງອະນາໄມໄດ້ເນາະ ໂດຍທີ່ຂ້າງທາງຂອງພວກເຮົາເນາະ ເຮົາຈະແຈກຟຣີ ພ້ອມນັ້ນມີຂອງ ເປັນຕົ້ນວ່າ ມີຂອງມີຜ້າອະນາໄມເນາະ ສຳລັບເດັກຍິງເນາະ ທີ່ເຮົາຈະມາແຈກ ແລ້ວກໍມີເສື້ອເນາະ ຈະມາແຈກເປັນລາງວັນເນາະ ໂດຍທີ່ຜູ້ເຂົ້າຮ່ວມຈະໄດ້ຮ່ວມແຂ່ງກັບໂຄງການຂອງພວກເຮົາ. ເອົາ ຫຼັງຈາກເລີ່ມບຸນຊ່ວງເຮືອ ຂໍເຊີນທຸກທ່ານເນາະ ທີ່ທ່ານລ້າງຂ້າງ ທີ່ພູເຂົາຂ້າງທາງໄຟເນາະ ມີອຸປະກອນແຈກຟຣີ ແລ້ວກໍຂໍ້ມືຂໍທີ່ມີແຈກເຈວລ້າງມືເນາະ ເຈວລ້າງມືທີ່ໃຫ້ເນາະ ເຈວລ້າງມືທີ່ເນາະ ຂໍເຊີນທຸກທ່ານເນາະ ຂໍໃຊ້ບໍລິການຂອງເຮົາ ມາເພື່ອ ເຮົາຕ້ອງຂໍເນາະ ແລ້ວຕົບມືໃຫ້ແກ່ທີມງານດ້ານໂຄສະນາເພື່ອສຸຂະພາບກໍດີແດ່. ຂໍໃຫ້ຂຶ້ນໄປສູ່ຈຸດປ່ອຍເຮືອແລ້ວເນາະ. ເຮືອຈາກບ້ານແກ້ງຊັນ ແລະ ທະຫານແຂວງ 24 ສີພາຍ ຂໍໃຫ້ນຳສີພາຍຂອງບັນດາທ່ານຂຶ້ນໄປສູ່ຈຸດປ່ອຍເຮືອ ແລະກະ 33 ເຊືອກ ລະຫວ່າງບ້ານກະແຍງ ແລະ ດົງກະລົງ ຂໍໃຫ້ຂຶ້ນໄປສູ່ຈຸດປ່ອຍເຮືອແລ້ວເນາະ 33. ປ້ອງກັນໃຫ້ແກ່ຮ່າງກາຍເນາະ ຖ້າຫາກຕິດເຊື້ອກໍຈະບໍ່ມີອາການຮຸນແຮງ ຫຼືວ່າບໍ່ສ່ຽງຕໍ່ການເສຍຊີວິດເນາະ ຄືປັດຈຸບັນນີ້ແຫຼະພວກເຮົາເນາະ ກໍຖືວ່າມີຄວາມປອດໄພເນາະ ສາມາດໄປມາຫາສູ່ກັນໄດ້ເນາະ. ອັນນີ້ກໍແມ່ນຖືວ່າຂໍຂອບໃຈທາງທີມງານນັກສະແດງຂອງພວກເຮົາ ອັນນີ້ທີມງານເຮືອເຊີງຂອງພວກເຮົາຈະສືບຕໍ່ໄປອີກເນາະ. ນີ້ກໍແມ່ນໜ່ວຍງານຈາກສາທາລະນະສຸກເນາະ ທີ່ວ່າເພິ່ນມາໃຫ້ຂໍ້ມູນກ່ຽວກັບ ການແພດເພິ່ນວ່າໄວ້ເນາະ ແນະນຳໃຫ້ສັກວັກຊີນ ແລ້ວກະ ຕຽມ ນັກສິລະປິນເຮົາຕຽມສະແດງ ໄປຍຸງລາຍບໍ່ ປ້ອງກັນບໍ່ ຖືວ່າເປັນການສະແດງ ອັນເປັນໂຊຂອງທາງທີມງານຂອງພວກເຮົາເນາະ ກ່ຽວກັບການປ້ອງກັນພະຍາດໄຂ້ຍຸງລາຍ. ເອົາ ເຮົາຕ້ອງປ້ອງກັນພະຍາດໄຂ້ຍຸງລາຍ. ຂໍສຽງເລີຍ ຂໍສຽງຄົນຟັງເລີຍ. ຂໍອະນຸຍາດ ກະຖືວ່າການແຂ່ງຂັນຊາວສີ່ສີພາຍຊາຍທັງສອງລຳນີ້ໄດ້ແຂ່ງຂັນກັນລົງມາແລ້ວ ກະເປັນເຮືອຈາກບ້ານແກ່ງຊັນຢູ່ຝັ່ງປາກເຊ ທະຫານແຂວງຢູ່ຝັ່ງທ່າຫີນເນາະ ຊາຍຊາວສີ່ສີພາຍເນາະ ຖືວ່າໄດ້ແຂ່ງຂັນກັນລົງມາແລ້ວ ກໍຂໍໃຫ້ບັນດາທ່ານ ບັນດາຜູ້ແທນແຂກທີ່ມີກຽດຕິດຕາມຊົມການແຂ່ງຂັນຄັ້ງນີ້ ວ່າແມ່ນໃຜຈະເປັນຜູ້ເຂົ້າເສັ້ນໄຊ. ເອົາ ສຳລັບທາງດ້ານທະຫານແຂວງຢູ່ເບື້ອງຝັ່ງທ່າຫີນ ແກ່ງຊັນຢູ່ເບື້ອງປາກເຊ ຄ່ອນຂ້າງວ່າທາງເບື້ອງຝັ່ງທ່າຫີນ ພາຍແບບບໍ່ຈົງບໍ່ຈຽມ ພາຍເອົາແທ້ເອົາວ່າ ໃຫ້ມັນຮູ້ໃຫ້ມັນຂາດໄປໂລດວ່າຊັ້ນ. ແກ້ງຊັນກໍບໍ່ຍອມຄືກັນ ແກ້ງຊັນກໍຖືວ່າບໍ່ຍອມ ເພາະວ່າເສັ້ນທາງໄກ ເສັ້ນທາງດີ ແກ້ງຊັນກໍບໍ່ຍອມ ບໍ່ຍອມເນາະ. ເດັກໆ ເອົາໄປ ເຈົ້າເຮືອທັງສອງລຳ ຢ່າຊິຢຸດ ຢ່າຊິຢ່ອນ ພີ່ນ້ອງ. ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມໄດ້ຮຶດໄດ້ຫາວໃນກຳລັງສີພາຍເຮືອສວງຂອງເຮົາແຕ່ລະທ່ານ ກຳລັງຈະຮອດເສັ້ນໄຊແລ້ວ ຂໍໃຫ້ເຈົ້າ ແກ້ງຊັນ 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 ຈາກກຸມມານທີສອງ ແກ້ງຊັນ ແກ້ງຊັນ ເຈົ້າ ເຈົ້າ. ກອງເຊຍແກ້ງຊັນເຮົາກໍຖືວ່າສັ່ງໃຫ້ເຈົ້າຢ່າງດຽວເນາະ. ເອົາ ຈັ່ງໃດກໍຢ່າ ຖືວ່າເປັນເຮືອຈາກທີມງານທະຫານເກນ ລຸ້ນອາວຸໂສ ລຸ້ນອາວຸໂສນີ້ກໍແມ່ນນຳໜ້າມາທາງອາຈານບົວໄຂ ສຸພາອອນເຮົາເນາະ ຊ້ອມທຸກມື້ເພິ່ນ. ລຸ້ນອາວຸໂສນີ້ບໍ່ໄດ້ແຂ່ງກັນ ມີແຕ່ວ່າແຂ່ງຜູ້ໃດຊິເຮືອອອກຫຼາຍກວ່າກັນ. ແລະກໍນອກຈາກນັ້ນ ຜູ້ໃຫ້ການອຸປະຖຳມາຕື່ມອີກ ທ່ານອານຸໄຊລາ ຕັ້ງຢູ່ບ້ານສະໜາມໄຊ ນະຄອນປາກເຊ ແຂວງຈຳປາສັກ ປະກອບສ່ວນເສື້ອງາມມາ 10 ໂຕ ກໍໃຫ້ແກ່ອະນຸກຳມະການໂຄສົກຊ່ວງເຮືອເຮົາ ໄດ້ນຸ່ງໂຄສະນາ ທ່ານເພິ່ນຕັ້ງຢູ່ບ້ານສະໜາມໄຊ ບັນຍາກາດດີ ບໍລິການດີ ເຄື່ອງດື່ມຂອງແກ້ມກະແຊບເນາະ ອາຫານການກິນ ເໝາະແກ່ທຸກເພດທຸກໄວ. ກໍຂໍອະນຸຍາດແຈ້ງລາຍຊື່ແຂກເຂົ້າຮ່ວມງານກັນໂຕນີ້ ທ່ານ ວົງເດືອນ ຈັນທະບຸດຊຽງ ກຳມະການພັກແຂວງ ເລຂາພັກເມືອງ ເຈົ້າເມືອງເມືອງລະມາມ ກໍເປັນກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ກະເພິ່ນກໍປະກອບສ່ວນມາເປັນເງິນສົດ 2 ລ້ານກີບ ຂໍຕົບມືຊົມເຊີຍ ທາງທ່ານ ສາມຊາຍ 33 ຊາຍປະເພນີ ແຕ່ລະປັດຈຸບັນກໍຄືເດີສາ ຢູ່ຝັ່ງຕາເວັນແມ່ນຕົ້ນຂໍເນາະ. ເອົາ ໂດຍສະເພາະທາງເຮືອເປັນ 33 ປະເພນີ ລະຫວ່າງທາງບ້ານດອນຂໍ ແລະ ສາລະວັນ ສາລະວັນຢູ່ເບື້ອງຝັ່ງປາກເຊ ດອນຂໍຢູ່ເບື້ອງຝັ່ງຕາຫີນ ແຕ່ວ່າຄ່ອນຂ້າງວ່າທາງສາລະວັນຄ່ອນຂ້າງວ່ານຳຢູ່ໜ້ອຍໜຶ່ງ ແຕ່ວ່າທາງບ້ານດອນຂໍກໍບໍ່ຍອມ ທາງສີພາຍເຮືອຂອງເຮົາກໍບໍ່ຍອມ ສາລະວັນກໍບໍ່ໃຫ້ ບໍ່ຢຸດຄືກັນ ສາລະວັນກໍໄດ້ ສາລະວັນກໍໄປໜ້າເລີຍ ດອນຂໍກໍຕາມມາຕິດ ພີ່ນ້ອງ. ອ້າຍ ໂຫ ເພັດ ມັນມາຄົນບໍ່ໃສ່ໝວກ ສີໝວກ ສີເຫຼືອງ ກະຖືວ່າບໍ່ເປັນທຳມະດາເນາະ ກະໄປແບບທຳມະດາ ທຳມະດາ ເຮັດຮູ້ວ່າເຮືອຂອງເຈົ້າຂອງນີ້ ເຂົາຈະເຂົ້າສູ່ເສັ້ນໄຊແລ້ວ ເພື່ອກຽມແຮງເຂົ້າສູ່ຮອບຕໍ່ໄປ ໃຫ້ເປັນອັນວ່າທາງຝັ່ງປາກເຊ ກະເຂົ້າເສັ້ນໄຊເປັນອັນດັບທີໜຶ່ງ ຝັ່ງຕາຫີນກະຄືເຮືອດອນຂໍເຂົ້າເປັນອັນດັບທີສອງຂອງການແຂ່ງຂັນຮອບນີ້. ຢ່າໄປທາງນັ້ນ ມາຮ້ານຄົນນັ້ນ ມາພີ້ ມາພີ້. ຫຼືວ່າຮອບຊິງຊະນະເລີດໄວ້ຫຼືບໍ່ ກ່ອນເຂົ້າງານເຮົາກໍໄປເບິ່ງບັນຍາກາດການຈັບຈ່າຍໃຊ້ຊື້ສອຍເນາະ ຂອງພໍ່ແມ່ປະຊາຊົນທີ່ວ່າເຂົ້າມາຮ່ວມງານ. ເຫັນວ່າມີການ ກໍຖືວ່າຜູ້ກ່ຽວກັບການຮູ້ເລື່ອງຂອງການແຂ່ງຂັນຮອບນີ້ ຕາມແຄມທາງເນາະ ກໍຊິເຫັນວ່າເພິ່ນຂາຍເຄື່ອງຂາຍຂອງເປັນສ່ວນໃຫຍ່ ເປັນຕົ້ນວ່າການກະສິ ສຳລັບທາງຍ່າງຂອງພໍ່ແມ່ປະຊາຊົນ ຖືວ່າເປັນເສັ້ນທາງຂອງ ມີຄ່າທຳນຽມ ແລະ ມີບັດ ATM ໃຫ້ອີກເຈົ້າ. ຝາກໜ້ອຍຝາກຫຼາຍກໍເປັນຫຍັງເດີ. ສະບາຍດີ. ໃນງານນີ້ກໍຂໍຂອບໃຈໄວ້ໃນພອນທຸກພາກສ່ວນທີ່ໃຫ້ການອຸປະຖຳ ບໍ່ວ່າຊິຈາກພາກລັດ ຈາກສັງຄົມ ຈາກທຸລະກິດທາງດ້ານ ທີ່ໃຫ້ການອຸປະຖຳຄ້ຳຊູງານໃນຄັ້ງນີ້ ໂດຍສະເພາະກໍແມ່ນງານບຸນພາວະນາອອກພັນສາຊ່ວງເຮືອ ປະຈຳປີ ພ.ສ. 2565 ພ.ສ. 2022 ໃນຄັ້ງນີ້ ເພື່ອໃຫ້ພອນໃຫ້ຈົ່ງມີສຸຂະພາບເຂັ້ມແຂງຍິ່ງກວ່າຂອງທ່ານ. ກໍຫວັງວ່າໂອກາດໜ້າກໍຄົງຊິໃຫ້ການອຸປະຖຳຄ້ຳຊູກັນອີກ ເພື່ອເຮັດແນວໃດ ເພື່ອເຮັດງານຂອງເຮົາມີລັກສະນະຍົກລະດັບຂຶ້ນໃນແຕ່ລະປີ. ກໍຖືວ່າງານໃນຄັ້ງນີ້ກໍຄືດັ່ງທີ່ທາງການນຳຂອງນະຄອນປາກເຊໄດ້ແຈ້ງ ແມ່ນເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳລາວ ທີ່ເປັນຫົວເຊື້ອຂອງຊາດລາວ ຂອງທ້ອງຖິ່ນ ໃຫ້ຍືນຍົງຄົງຢູ່ຄູ່ກັບຄົນລາວເຮົາຕະຫຼອດໄປ. ເປັນການເປີດປີທ່ອງທ່ຽວ ເປັນການສົ່ງເສີມການຜະລິດເປັນສິນຄ້າ ເປັນການສົ່ງເສີມການທ່ອງທ່ຽວ ເພື່ອດຶງດູດເອົາແຂກທັງພາຍໃນ ແລະ ຕ່າງປະເທດ ໃຫ້ມາທ່ອງທ່ຽວພາຍໃນປະເທດ ເພື່ອນຳປະເທດໃຫ້ນັບມື້ນັບຫຼາຍຂຶ້ນ ເພື່ອຊ່ວຍ 60 ພັນ. ໂອ້ ແລ້ວກໍຊິມາຊື້ຂະໜົມນຳແມ່ຄ້ານ້ອຍເພິ່ນເນາະ. ຈັກກ້ອນນີ້? ຍົກເບິ່ງ. ຂະໜົມເຮັດເອງບໍ່? ໂອ້ ເພິ່ນເຮັດເອງເດີຂະໜົມນີ້. ຂາຍເບິດບໍ່ມື້ແລງນີ້? ເບິດບໍ່? ຂຶ້ນມາເລື້ອຍໆ ຫຍັບຂຶ້ນມາເລື້ອຍໆ. ເຮົາກໍຊິມາຊື້ບັກຫຼາມຊ່ອຍເຂົາເນາະ. ຂາຍຈັ່ງໃດບັກຫຼາມນີ້? ບັກຫຼາມຂາຍບັ້ງເທົ່າໃດ? ຕົວນ້ອຍເດ້. ເຮັດມື້ໃດນີ້? ເຊົ້າເບິດບໍ່ນີ້? ອັນນີ້ກໍເຊົ້າບໍ່? ອັນເຊົ້າ ເຮັດມື້ໃດ? ເຮັດໄດ້ຈັກມື້ລະ? ເຮັດມື້ຄືນນີ້. ມື້ຄືນນີ້ບໍ່? ເພິ່ນວ່າເຮັດມື້ຄືນນີ້ເນາະ ບັກຫຼາມ ເຮັດເອງບໍ່? ເຮັດເອງບໍ່? ໂອ້ ມາແຕ່ບ້ານໃດນີ້? ມາແຕ່ບ້ານໃດ? ໂອ້ ຢູ່ບ້ານແຮ່ເຮົາເອງເນາະ. ຂາຍແລ້ວຈັກບັ້ງໃດນີ້? ຂາຍເບິດໄດ້ສອງຕະກ້ານີ້ ຍັງຕົວນີ້ເດ້. ເອົາ 50 ພັນ. ເຮົາກໍຊິໄດ້ບັກຫຼາມນຳແມ່ເຖົ້າເພິ່ນເນາະ ເພິ່ນເຮັດເອງຢູ່ບ້ານແຮ່ເຮົານີ້. ນີ້ແຫຼະ ຂອບໃຈເດີແມ່ເດີ ຈະໄດ້ຂາຍໝານ. ກໍເຫັນວ່າບັນຍາກາດການແຂ່ງເຮືອເນາະ ມີບັນຍາກາດຄຶກຄື້ນ ຜູ້ຄົນກໍມາຮ່ວມມາກໜ້າຫຼາຍຕາເນາະ ກະບັນດາສີພາຍເຮືອຊ່ວງກະມີຫຼາກຫຼາຍ ມີທັງຕ່າງແຂວງ ແລ້ວກະບັນດາເມືອງອ້ອມຂ້າງ. ກະເຫັນວ່າຄລິບເຮົາກະດົນພໍສົມຄວນນະເນາະ. ເປັນຈັ່ງໃດເຮົາກະຊິເອົາຄລິບໃໝ່ມາໃຫ້ໝູ່ເພື່ອນໄດ້ເຫັນເນາະ. ຖ້າເປັນຈັ່ງໃດກະຂໍຝາກຕິດຕາມລາຍການສອນໄຊຂອງພວກເຮົາແດ່. ລ່າສຸດນີ້ເຮົາກະໄດ້ຂໍອະນຸຍາດລາທ່ານຜູ້ຊົມໄປກ່ອນເນາະ. ຄລິບໃໝ່ກະເຈີກັນອີກເທື່ອໜຶ່ງ ແລ້ວກະໄປເບິ່ງຜົນໄດ້ຜົນເສຍຂອງບັນດາສີພາຍເຮືອ. ໃຜສັກສອງເຂັມແລ້ວບໍ່ ຊິໄປສັກ.